ທີມຜູ້ຍິງກະຍ່າງຕ່າງ ທີມຜູ້ຊາຍກະຍ່າງຕ່າງ ເພາະວ່າຄືຜູ້ຍິງເນີ້ຍຈະເປັນຝ່າຍໄປນຳນະ. ໄປທາງໃດ? ສະບາຍດີ FC ມື້ນີ້ກະເອົາບັນຍາກາດຍາມແຕ່ເຊົ້າ ໝູ່ບ້ານຊົນນະບົດມາຝາກພີ່ນ້ອງອີກເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມື້ນີ້ມາກັບສາຍຝົນແດ່ໜ້ອຍໜຶ່ງ ຝົນຕົກມື້ຄືນນີ້ພີ່ນ້ອງເອີຍ. ມື້ຄືນນີ້ກະຝົນຕົກພີ່ນ້ອງ ແຕ່ກະບໍ່ແຮງປານໃດພີ່ນ້ອງເອີຍ ແຕ່ວ່າມັນຍັງຄຶ້ມຢູ່ ບັນຍາກາດຍາມເຊົ້າໆຈັ່ງຊີ້ນະ. ຝົນຕົກມື້ຄືນນີ້ກະປະມານຢູ່ 5 ນາທີ ຫຼືວ່າ 10 ນາທີນີ້ນະພີ່ນ້ອງເອີຍ ຕົກບໍ່ດົນ. ຖ້າວ່າຕົກດົນນີ້ກະສົມຄວນຢູ່ເດ້ພີ່ນ້ອງເອີຍ. ນີ້ຄືບັນຍາກາດຍາມເຊົ້າໆ ຢູ່ທີ່ໝູ່ບ້ານຊົນນະບົດ ໝູ່ບ້ານລາວເດີມເກົ່າແມ່ນພີ່ນ້ອງ. ການດຳລົງຊີວິດຂອງຊົນນະບົດຊາວລາວຂອງຊົນເຜົ່າບລູ ຍາມເຊົ້າໆກະຊິປະມານນີ້ແຫຼະພີ່ນ້ອງ. ເຂົາເຈົ້າກຳລັງຈະທະຍອຍໄປໄຮ່ໄປສວນ ແລ້ວກະສັດສາວາສິ່ງກະຍັງບໍ່ທັນໄດ້ອອກຈາກຄອກຈາກແຫຼ່ງຢູ່ພີ່ນ້ອງ. ຄົນຊົນເຜົ່ານີ້ພີ່ນ້ອງ ເວລາເຂົາເຈົ້າປາກເຂົາເຈົ້າເວົ້ານີ້ ສຽງເຂົາເຈົ້າຈະດັງກວ່າພາສາລາວເດ້ພີ່ນ້ອງເດ້. ມັນເປັນອາໂລຂອງເຂົາເຈົ້າ ຕັ້ງແຕ່ເຂົາເຈົ້າສືບທອດມາຕັ້ງແຕ່ບັນພະບຸລຸດພຸ້ນລະພີ່ນ້ອງເອີຍ. ພາສາປາກເວົ້າເຂົາເຈົ້ານີ້ ເຂົາເຈົ້າມັກເວົ້າ ສຽງຈະດັງຊັດເຈນເດ້ພີ່ນ້ອງເດ້. ແຕ່ວ່າເຮົາແຍກບໍ່ອອກວ່າເຂົາເຈົ້າເວົ້າຫຍັງຫັ້ນນະພີ່ນ້ອງ. ເຂົາເຈົ້າເລີ່ມເຂົ້າແຮງກັນໄປ ຢອດເຂົ້າ ຫຼືວ່າສັກເຂົ້າໄຮ່ແລ້ວພີ່ນ້ອງ ເຂົາເຈົ້າຈະເຂົ້າແຮງກັນໄດ໋. ຊາວບ້ານເຂດນີ້ນະພີ່ນ້ອງ ສ່ວນຫຼາຍເຮັດວຽກເຮັດງານນີ້ ເຂົາເຈົ້າຈະບໍ່ຄ່ອຍໄດ້ຈ້າງກັນດອກພີ່ນ້ອງ ມີແຕ່ຫວ່ານແຮງງານກັນ ເຂົ້າແຮງກັນ ແລ້ວກະໄປຊ່ວຍເຫຼືອກັນນະພີ່ນ້ອງເອີຍ. ໄປທາງໃດ? ເຂົາເຈົ້າໄປນຳເຂົ້າໄຮ່ ແລ້ວກະໃສ່ນ້ຳຢາມັນພີ່ນ້ອງ ເພື່ອບໍ່ໃຫ້ມົດກິນ. ແຕ່ວ່າເຂົາເຈົ້າຈະເຂົ້າແຮງງານກັນນະພີ່ນ້ອງ ເຂົາເຈົ້າຈະຫວ່ານຊ່ວຍເຫຼືອກັນ. ເວລາຜູ້ນີ້ຢອດເຂົ້າໄຮ່ ຄອບຄົວອື່ນກໍໄປຊ່ວຍ ແລ້ວເຂົາເຈົ້າຜັດປ່ຽນກັນນະພີ່ນ້ອງ ຜັດປ່ຽນກັນ ທຸກໆຄອບຄົວເຂົ້າແຮງງານກັນ ໄປເຮັດຊ່ວຍກັນຈົນແລ້ວເບິດໃນບ້ານນີ້ລະ. ວານນີ້ບໍ່ໄດ້ສັກບໍ່ວານນີ້? ວານນີ້ໃຫ້ໃຜວານນີ້? ກະກຽມນ້ຳເພິ່ນແດ່ເນາະ. ໂທ້ ຫຼືວ່າກຽມນ້ຳເອົາໄປໃສ່ ໄປໝັກເຂົ້າກໍແມ່ນພີ່ນ້ອງ. ນີ້ແມ່ນເຄື່ອງ ຊາວຊົນນະບົດນີ້ເຂົາເຈົ້າດຸໝັ່ນເປັນພິເສດພີ່ນ້ອງ ແຕ່ວ່າເຂົາເຈົ້າດຸເປັນໃນແບບຂອງເຂົາເຈົ້ານະພີ່ນ້ອງ. ດຸໝັ່ນໃນແບບວ່າເຮັດໄຮ່ເຮັດສວນ ຫຼືວ່າປູກເຂົ້າ ດູແບບແນວຄິດແບບເກົ່າໆນະພີ່ນ້ອງ. ແຕ່ວ່າຖ້າແບບການຄ້າຂາຍ ຫຼືວ່າການຊອກເງິນ ຫາເງິນແບບໃນເມືອງ ຫຼືວ່າແບບຍຸກໃໝ່ນີ້ ກໍຈະບໍ່ຄ່ອຍຮູ້ປານໃດພີ່ນ້ອງ. ແຕ່ຖ້າວ່າຄວາມດຸໝັ່ນຂອງເຂົາເຈົ້າ ແບບວ່າເຮັດໄຮ່ເຮັດສວນ ເຂົ້າປ່າ ຫາຂອງປ່າຂອງດົງນີ້ ເຂົາເຈົ້າຈະດຸໝັ່ນເປັນພິເສດ ຫຼືວ່າຂະຫຍັນກວ່າຄົນລາວເຮົາພີ່ນ້ອງ. ຄົນລາວເຮົາພັດ ຄວາມດຸໝັ່ນຂອງຄົນລາວຈະແຕກຕ່າງກັນກັບຄົນຊົນເຜົ່າບໍ່ຮູ້ພີ່ນ້ອງ. ຄົນລາວຈະດຸໝັ່ນຂະຫຍັນແບບຫາເງິນແບບຍຸກໃໝ່ ບາງເທື່ອກະຄ້າຂາຍກະຈະແບບວ່າມີຫົວຄິດທີ່ວ່າຫັນໄປທາງທັນສະໄໝຫຼາຍກວ່າພີ່ນ້ອງ. ຄົນຊົນເຜົ່າບລູນີ້ເຂົາເຈົ້າຈະດຸໝັ່ນແບບຫາຟືນຫາຫຼົວ ເກັບຜັກຫັກໜໍ່ ຫຼືວ່າປູກຝັງລ້ຽງສັດ ແລ້ວກະຫາຂອງປ່າຂອງດົງ ເຂົາເຈົ້າຈະຂະຫຍັນ ແລ້ວກໍຈະຊຳນິຊຳນານຫຼາຍກວ່າຄົນລາວເຮົາເດ້ພີ່ນ້ອງເດ້. ຟ້າໃໝ່ຝົນໃໝ່ຈັ່ງຊີ້ພີ່ນ້ອງ ຊົນເຜົ່າບລູເຂົາເຈົ້າກໍເລີ່ມທະຍອຍ ທະຍອຍລົງໄປສັກເຂົ້າໄຮ່ເຂົ້າສວນໄດ້ພີ່ນ້ອງເອີຍ. ເວລາເຂົາເຈົ້າລົງໄປນີ້ ເຂົາເຈົ້າຈະແຫ່ໄປເປັນຂະບວນ ກະເປັນຕາມ່ວນໄປອີກແບບພີ່ນ້ອງ. ເຂົາເຈົ້າໄປສ່ວນຫຼາຍເຂົາເຈົ້າກໍຈະໄປເປັນທີມເປັນທີມພີ່ນ້ອງ. ທີມຜູ້ຍິງກະຍ່າງຕ່າງ ທີມຜູ້ຊາຍກະຍ່າງຕ່າງ ເພາະວ່າຄືຜູ້ຍິງນີ້ຈະເປັນຝ່າຍໄປນຳນະພີ່ນ້ອງ, ຜູ້ຊາຍນີ້ຈະເປັນຝ່າຍສັກນະ. ຜູ້ຊາຍຈະເປັນຝ່າຍແບບວ່າສັກເປັນຮູໄວ້ ແລະຜູ້ຍິງກະຈະເປັນຝ່າຍນຳເຂົ້າ. ສ່ວນຫຼາຍຜູ້ຊາຍກໍຈະລົງໄປກ່ອນນະພີ່ນ້ອງ, ຈະລົງໄປສັກກ່ອນ ແລະຜູ້ຍິງຈະລົງໄປນຳນຳຫຼັງ. ເວລາເຂົາເຈົ້າເຂົ້າແຮງກັນນີ້ມ່ວນໆເລີຍພີ່ນ້ອງ, ມັນຈະມີຄົນຫຼາຍນະ. ອັນນີ້ກໍຄືບັນຍາກາດຂອງຊາວຊົນນະບົດພີ່ນ້ອງ, ຍາມເຊົ້າໆກໍປະມານນີ້ແຫຼະ ແບບນີ້ແຫຼະພີ່ນ້ອງ. ກໍເປັນຕາມ່ວນໄປອີກແບບນະພີ່ນ້ອງນະ, ຢູ່ຊົນນະບົດກໍດີ ບັນຍາກາດດີໆ ເຫັນຊາວບ້ານດຳລົງຊີວິດແບບເກົ່າແກ່ ແບບດັ້ງເດີມ ກໍມີຄວາມສຸກ. ບວກໃສ່ກັບບັນຍາກາດຍາມເຊົ້າໆ ເຫັນພູຜາ ເຫັນເຮືອນຫຼັງນ້ອຍ ຢູ່ກັນແບບອົບອຸ່ນ. ບັນຍາກາດແບບນີ້ຫາເບິ່ງຢູ່ໃສບໍ່ໄດ້ລະພີ່ນ້ອງ. ບັນຍາກາດການດຳລົງຊີວິດແບບດັ້ງເດີມ ແບບເກົ່າໆແບບນີ້ນະ ຖືວ່າຖ້າຢູ່ໃນເມືອງເຮົາຈະຫາເບິ່ງບໍ່ໄດ້ລະ. ມາຢູ່ກັບເຂດຊົນນະບົດ ຈະໄດ້ເຫັນວິຖີຊີວິດແບບເກົ່າໆ ການດຳລົງຊີວິດແບບດັ້ງເດີມ ແບບພໍພຽງແບບນີ້ ຢູ່ກັບສັດສາວາສິ່ງ ຢູ່ກັບທຳມະຊາດ ຢູ່ກັບອາກາດເຢັນໆ ສາຍພູສາຍຜາ ແບບອາກາດກະສົດຊື່ນ ບໍ່ມີມົນລະພິດພີ່ນ້ອງ. ໄປໄຮ່ໃຜເບມື້ນີ້? ຂອງໃຜ? ຂອງເຈົ້າບໍ່? ຢູ່ໄກບໍ່? ໄກບໍ່ລົງໄປນີ້? ໂອ້ ອັນນີ້ຄືເສັ້ນທາງທີ່ເຂົາເຈົ້າລົງໄປໄຮ່ໄປສວນພີ່ນ້ອງ. ແຕ່ລະມື້ຍາມເຊົ້າເຂົາເຈົ້າຈະລົງເສັ້ນນີ້ລະ ເພາະວ່າລົງໄປຫັ້ນມັນຈະມີນ້ຳເຊນະພີ່ນ້ອງ. ຈາກເສັ້ນທາງຈຸດນີ້ລົງໄປນີ້ພີ່ນ້ອງ ຍ່າງໄປທາງນີ້ລະ ລົງໄປນີ້ນະ ປະມານຢູ່ 500 ແມັດ ກະເຖິງຈຸດທີ່ຊາວບ້ານທຳການຜະລິດ. ຈຸດນັ້ນຈະເປັນຈຸດສຸມ ຖືວ່າເປັນຂອບເຂດທີ່ເຂົາເຈົ້າທຳການຜະລິດນະພີ່ນ້ອງ. ເບິດບ້ານຄົນໃນເຂດນີ້ລົງໄປຈະທຳການຜະລິດຢູ່ຈຸດນັ້ນຈຸດດຽວນະພີ່ນ້ອງ. ແຕ່ວ່າມື້ນີ້ນະ ບ່າວສົມບູນຈະບໍ່ໄດ້ລົງໄປຖ່າຍໃຫ້ພີ່ນ້ອງໄດ້ເບິ່ງ. ມື້ໜ້າຈະລົງໄປຖ່າຍຢູ່ທີ່ຈຸດທຳການຜະລິດຂອງຊາວບ້ານພີ່ນ້ອງ. ຈະພາພີ່ນ້ອງໄປເບິ່ງຈຸດທີ່ວ່າເຂົາເຈົ້າມັກລົງໄປເຮັດໄຮ່ເຮັດສວນຫັ້ນ ຈະເປັນເນື້ອທີ່ດິນທີ່ວ່າງາມທີ່ສຸດເດ້ພີ່ນ້ອງ ຈຸດນັ້ນເດ້. ເອົ້າ ພີ່ນ້ອງ ສຳລັບການເລາະຊົນນະບົດຍາມເຊົ້າໆ ກະຖືວ່າວິດການສັນຈອນຂອງພໍ່ແມ່ປະຊາຊົນລະພີ່ນ້ອງ. ບ່າວສົມບູນຈະກັບເຂົ້າເມືອເຮືອນຕໍ່ພີ່ນ້ອງ ເພາະວ່າມັນກະສວຍເດ້. ປະຊາຊົນ ຫຼືວ່າຊາວບ້ານເຂົາເຈົ້າສັນຈອນໄປໄຮ່ໄປສວນ ຫຼືວ່າເດີນທາງໄປໄຮ່ໄປສວນ ແລ້ວກະເບິດແລ້ວເດ້ພີ່ນ້ອງເດ້. ມັນວິດຊົ່ວໂມງເຂົາເຈົ້າແຫຼະ. ຄັນວ່າຊິເລາະບ້ານຕໍ່ກະບໍ່ມີຄົນໃນບ້ານ ຈະງຽບສະຫງັດ. ຈັ່ງຊັ້ນລະບ່າວສົມບູນຈະເດີນທາງກັບ. ຢ່າລືມກົດໄລກົດແຊ ກົດຕິດຕາມ ແລ້ວເຈີກັນໃໝ່ຄລິບໜ້າພີ່ນ້ອງ. ສຳລັບຄລິບນີ້ຂໍຂອບໃຈ.